ເມືອງສັງທອງ ນະຄອນຫຼວງວຽງຈັນ ສະຫຼຸບວຽກງານຜູ້ບໍລິຫານການສຶກສາປະຈຳສົກຮຽນ 2024-2025. ໃນນີ້ມີອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນບັນລຸໄດ້ 98.6% ແລະ ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນປາຍ 72%. ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວເມືອງສັງທອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2024-2025 ຈັດຂຶ້ນໃນວັນທີ 20 ພະຈິກ ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໄອສູນ ສະພັງທອງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງສັງທອງ, ທ່ານອາຈານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ້ອມດ້ວຍພະນັກງານ, ຄູອາຈານ, ຜູ້ບໍລິຫານການສຶກສາ ຕະຫຼອດຮອດເລຂາພັກບ້ານ, ນາຍບ້ານ ທົ່ວເມືອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ອຳພອນ ສີສຸພັນ ຄະນະພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄດ້ຕີລາຄາການຈັດຕັ້ງປະຕິບັດວຽກງານການສຶກສາ ສົກຮຽນ 2024-2025 ແລະ ວາງທິດທາງແຜນການປະຈຳສົກຮຽນ 2025-2026 ເຊິ່ງຫ້ອງການສຶກສາທິການ ແລະ ກິລາ ໄດ້ສຸມໃສ່ວຽກງານພັດທະນາຊັບພະຍາກອນມະນຸດ ເພື່ອສ້າງໃຫ້ບຸກຄະລາກອນຮັບໃຊ້ວຽກງານແຕ່ລະຂົງເຂດຢ່າງມີຄຸນນະພາບ ໃນຄວາມຮັບຜິດຊອບສະຖານການສຶກສາຂັ້ນໂຮງຮຽນ, ບຳລຸງປະຊາຊົນໃຫ້ຈົບຊັ້ນ ມ.ຕົ້ນ, ການຈັດຕັ້ງພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 9 2021 ຫາ 2025 ກໍກ້າວເຂົ້າສູ່ໄລຍະທ້າຍສະໄໝ. ຜ່ານການຈັດຕັ້ງປະຕິບັດແຜນດັ່ງກ່າວ ໃນສົກຮຽນ 2024-2025 ເຫັນວ່າມີຜົນສຳເລັດຫຼາຍດ້ານ. ທົ່ວເມືອງສັງທອງມີໂຮງຮຽນອະນຸບານ 11 ແຫ່ງ, ໃນນີ້ພາກເອກະຊົນໜຶ່ງແຫ່ງ, ມີຄູອາຈານ 31 ຄົນ, ມີນັກຮຽນທັງພາກລັດ ແລະ ເອກະຊົນທັງໝົດ 528 ຄົນ, ທຽບໃສ່ປີຜ່ານມາເພີ່ມຂຶ້ນ 27 ຄົນ. ທົ່ວເມືອງມີໂຮງຮຽນປະຖົມທັງພາກລັດ ແລະ ເອກະຊົນທັງໝົດ 31 ແຫ່ງ, ໃນນີ້ພາກເອກະຊົນໜຶ່ງແຫ່ງ, ມູນລະປະຖົມສອງແຫ່ງ, ທຽບໃສ່ສົກຮຽນຜ່ານມາຫຼຸດລົງໜຶ່ງແຫ່ງ, ຫ້ອງຄວບ 21 ຫ້ອງ, ຖ້າທຽບໃສ່ປີຜ່ານມາເພີ່ມຂຶ້ນສາມຫ້ອງ, ມີນັກຮຽນທັງໝົດ 2,274 ຄົນ, ຖ້າທຽບໃສ່ສົກຮຽນຜ່ານມາເພີ່ມຂຶ້ນ 17 ຄົນ, ມີຄູອາຈານທັງໝົດ 163 ຄົນ, ອັດຕາເຂົ້າຮຽນໃໝ່ສຸດທິ 100%, ອັດຕາເຂົ້າຮຽນລວມຊັ້ນປະຖົມ 100.37%, ອັດຕາເຂົ້າຮຽນສຸດທິຊັ້ນປະຖົມ 100.3%, ອັດຕາຄ້າງຫ້ອງ ປ.1 ເທົ່າກັບ 0.9%, ອັດຕາເລື່ອນຂັ້ນຈົບຊັ້ນປະຖົມ 95%, ອັດຕາປະລະຊັ້ນປະຖົມ 2%, ອັດຕາຈົບຊັ້ນປະຖົມເທົ່າກັບ 97%. ມີໂຮງຮຽນມັດທະຍົມທັງໝົດເຈັດແຫ່ງ, ມັດທະຍົມຕອນຕົ້ນສອງແຫ່ງ, ມັດທະຍົມສົມບູນສອງແຫ່ງ, ມີນັກຮຽນທັງໝົດ 2,354 ຄົນ, ທຽບໃສ່ສົກຮຽນຜ່ານມາຫຼຸດລົງ 74 ຄົນ, ມີຄູອາຈານ 176 ຄົນ, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນບັນລຸໄດ້ 98.6%, ອັດຕາເຂົ້າຮຽນລວມໃໝ່ຂັ້ນ ມ.4 ບັນລຸໄດ້ 92.5%, ອັດຕາເລື່ອນຂັ້ນຈົບຊັ້ນມັດທະຍົມຕອນຕົ້ນ 83.1%, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນປາຍ 72%, ອັດຕາເລື່ອນຂັ້ນຈົບຊັ້ນມັດທະຍົມຕອນປາຍ 85.3%, ອັດຕາສອບເສັງຈົບຊັ້ນ ມ.4 ເທົ່າກັບ 92.5%, ອັດຕາສອບເສັງຈົບຊັ້ນ ມ.7 ເທົ່າກັບ 69%. ນອກນັ້ນ, ຫ້ອງການສຶກສາທິການ ແລະ ກິລາ ຍັງໄດ້ເອົາໃຈໃສ່ຈັດຕັ້ງບຳລຸງຈົບຊັ້ນປະຖົມໃນເກນອາຍຸ 15 ຫາ 40 ປີ ທີ່ບໍ່ທັນໄດ້ຈົບຊັ້ນ ມ.ຕົ້ນ ແລະ ບຳລຸງຊັ້ນ ມ.ຕົ້ນ ໃຫ້ແກ່ປະຊາຊົນໃນເກນອາຍຸ 15 ຫາ 35 ປີ ໄດ້ 10 ບ້ານ, ມີນັກຮຽນ 196 ຄົນ. ໃນຕອນທ້າຍຂອງກອງປະຊຸມ, ບັນດາຜູ້ເຂົ້າຮ່ວມທັງໝົດໄດ້ພ້ອມກັນວາງທິດທາງແຜນການໃນຕໍ່ໜ້າ ແລະ ຮັບຟັງການໂອ້ລົມຂອງທ່ານປະທານຕື່ມອີກ.